ສູນກາງສະຫະພັນແມ່ຍິງລາວໄດ້ຈັດສຳມະນາວິຊາການ ຫົວຂໍ້ການສ້າງຄວາມເຂັ້ມແຂງໃຫ້ແກ່ຜູ້ປະກອບການຍິງໃນຂົງເຂດທຸລະກິດ ເນື່ອງໃນໂອກາດຂອງການສະເຫຼີມສະຫຼອງວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ. ເພື່ອເປັນການປຸກລະດົມສະມາຊິກສະຫະພັນແມ່ຍິງ ແລະ ແມ່ຍິງລາວບັນດາເຜົ່າ ໃຫ້ເປັນເຈົ້າການໃນການພັດທະນາຕົນເອງຢ່າງຮອບດ້ານ, ໃນມື້ວັນທີ 10 ກໍລະກົດ 2026 ນີ້, ສູນກາງສະຫະພັນແມ່ຍິງລາວໄດ້ມີການຈັດສຳມະນາພາຍໃຕ້ຫົວຂໍ້ ການສ້າງຄວາມເຂັ້ມແຂງໃຫ້ແກ່ຜູ້ປະກອບການຍິງໃນຂົງເຂດທຸລະກິດ ເນື່ອງໃນໂອກາດຂອງການສະເຫຼີມສະຫຼອງວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ 20 ກໍລະກົດ 1955 ເຖິງ 20 ກໍລະກົດ 2026 ພາຍໃຕ້ການເປັນປະທານຂອງທ່ານນາງ ອາລີ ວົງໜໍ່ບຸນທຳ ປະທານສູນກາງສະຫະພັນແມ່ຍິງລາວ. ຊຸດສຳມະນາໃນຄັ້ງນີ້ແມ່ນເນັ້ນໃສ່ການຍົກລະດັບຄວາມຮູ້ ແລະ ທັດສະນະຂອງສະມາຊິກສະຫະພັນແມ່ຍິງ, ພະນັກງານ ແລະ ຜູ້ປະກອບການ ກ່ຽວກັບການຂຽນໂຄງການພັດທະນາແມ່ຍິງ, ການບໍລິການ, ຈັດການທຸລະກິດ ແລະ ການເຂົ້າເຖິງແຫຼ່ງທຶນຢ່າງມີປະສິດທິຜົນ ແລະ ສ້າງຄວາມເຂັ້ມແຂງໃຫ້ແກ່ຜູ້ປະກອບການເພດຍິງ, ເຜີຍແຜ່ຄວາມຮູ້ກ່ຽວກັບການຈົດທະບຽນຊັບສິນທາງປັນຍາ, ການສ້າງອາຊີບ, ການພັດທະນາທຸລະກິດຄອບຄົວ ແລະ ການນຳໃຊ້ພູມປັນຍາຂອງທ້ອງຖິ່ນເພື່ອສ້າງລາຍຮັບ. ພ້ອມກັນນີ້ກໍເພື່ອເປັນເວທີໃຫ້ແກ່ຜູ້ທີ່ເຂົ້າຮ່ວມນີ້ໄດ້ມີການແລກປ່ຽນບົດຮຽນ, ສ້າງເຄືອຂ່າຍຄວາມຮ່ວມມືລະຫວ່າງພາກລັດ, ພາກທຸລະກິດ, ສະມາຄົມ ແລະ ພາກສ່ວນທີ່ກ່ຽວຂ້ອງ ເພື່ອສົ່ງເສີມການພັດທະນາທຸລະກິດຂອງແມ່ຍິງໃຫ້ຍືນຍົງ. ນອກຈາກນີ້ກໍຍັງມີການຈັດກິດຈະກຳເປີດບູດວາງສະແດງສິນຄ້າສົ່ງເສີມຜະລິດຕະພັນລາວ, ກິດຈະກຳທີ່ເປັນການສົ່ງເສີມວັດທະນະທຳ, ສົ່ງເສີມຄວາມຮູ້, ການພັດທະນາແມ່ຍິງ, ການປົກປ້ອງແມ່ຍິງເດັກນ້ອຍ ແລະ ການຮັກສາສິ່ງແວດລ້ອມຕາມເງື່ອນໄຂຕົວຈິງ, ເຮັດໃຫ້ແມ່ຍິງລາວບັນດາເຜົ່າມີວິຊາອາຊີບ, ມີວຽກເຮັດງານທຳ ແລະ ສາມາດເຂົ້າເຖິງແຫຼ່ງທຶນທີ່ຖືກກົດໝາຍ, ສ້າງເສດຖະກິດຄອບຄົວ, ເປັນຜູ້ປະກອບການທຸລະກິດຂະໜາດນ້ອຍຂະໜາດກາງ ຕາມທິດເສດຖະກິດເອກະລາດເປັນເຈົ້າຕົນເອງ.